ສະບາຍດີທຸກຄົນ, ແມ່ນໃຜເຄີຍກິນສົ້ມກຸ້ງແດ່? ຂ້ອຍກະຫາກະເຄີຍກິນເທື່ອທຳອິດນີ້ແຫຼະ. ກະແຊບຢູ່ໃດ໋ທຸກຄົນ. ເຮັດໄວ້ກິນກັບເຂົ້າ ຫຼືວ່າເຮັດໄວ້ກິນແກ້ມເບຍ ກະແຊບໃດ໋. ໃຜຢາກລອງເຮັດກິນ ເຮັດຕາມຂ້ອຍໄດ້ເລີຍເດີ້. ກ່ອນອື່ນກະເອົາເຂົ້າໜຽວໜຶ້ງສຸກແລ້ວ 50 ກຣາມ ມາແຊ່ກັບນ້ຳ ແຊ່ໄວ້ປະມານ 30 ນາທີ. ແຕ່ໂຕທີ່ຢູ່ໃນຄລິບນີ້ແມ່ນ 100 ກຣາມເດີ້, ຂ້ອຍຄິດວ່າມັນຫຼາຍໂພດ, ຂ້ອຍໃສ່ແຕ່ເຄິ່ງດຽວ, ບັດເວລາແຊ່ໄປແລ້ວມັນກະຍຶ່ງຂຶ້ນຫັ້ນເດ. ແລ້ວກະເອົາໄປລ້າງເດີ້, ລ້າງດີໆ, ລ້າງຜ່ານ້ຳ ຈົນວ່າບໍ່ໃຫ້ມັນມີເມືອກ, ແລ້ວກະສະເດັດປະໄວ້ 15 ນາທີ. ໂອເຄ ມາກຽມຂັ້ນກັນເລີຍ. ກະມີກຸ້ງບົດລະອຽດສອງພາວ, ເກືອສອງບ່ວງກາເຟ, ແປ້ງນົວໜຶ່ງບ່ວງກາເຟ, ນ້ຳຕານໜຶ່ງບ່ວງກາເຟ, ແລ້ວກະເຂົ້າທີ່ເຮົາລ້າງສະເດັດນ້ຳໄວ້. ຕາມດ້ວຍກະທຽມ 70 ກຣາມ ແລ້ວກະຂັ້ນ, ຂ້ອຍຂັ້ນນີ້ປະມານ 10 ນາທີ, ບໍ່ຂັ້ນດົນກະໄດ້, ຄັນວ່າບໍ່ດົນກະເມື່ອຍຢູ່ເຕີບໜຶ່ງໄດ໋ລະ. ບັດສຸດທ້າຍກະໃສ່ໝາກເຜັດຊອຍ, ໝາກເຜັດໃສ່ຕາມໃຈເດີ້, ຄັນໃຜມັກເຜັດຫຼາຍກະໃສ່ຫຼາຍກວ່ານີ້ກະໄດ້, ແລ້ວກະຄົນໃຫ້ມັນເຂົ້າກັນ. ໂອເຄ ໄປເລີ່ມຫໍ່. ຂ້ອຍຫໍ່ໃສ່ອັນນ່າ ພລາສຕິກແຣັບນີ້ເດີ້, ຖ້າໃຜຢາກໃສ່ເປັນຖົງກະໄດ້ ຫຼືວ່າຫໍ່ໃສ່ໃບຕອງກະແຮງຄັກ. ພະຍາຍາມໄລ່ລົມມັນອອກ. ແລ້ວກະໜີບທັງສອງຂ້າງ ແລ້ວກະໝູນໆໆມັນ ໂຣມັນ ໃຫ້ມັນແໜ້ນ. ດີແລ້ວລະ. ພໍໂຣເບິດແລ້ວ ແລ້ວກະເອົາໃສ່ຖົງຊິບລັອກໄວ້. ກຸ້ງສອງພາວກະຊິໄດ້ສອງຖົງຊິບລັອກ ໂຕກາງ. ແລ້ວກະໃສ່ກັບຢາງອີກເທື່ອໜຶ່ງ. ປິດຝາໄວ້ ປະໄວ້ 3 ມື້. ເອົາໄວ້ໃນອຸນຫະພູມຫ້ອງປົກກະຕິເດີ້. ໃນ 3 ມື້ແລ້ວ ເຫັນບໍ່ ສີນະງາມໆ. ເປີດລົງມາຫອມແຕ່ກະທຽມ. ຂອບໃຈທີ່ເບິ່ງມາຈົນຈົບເດີ້. ຝາກກົດຕິດຕາມ ກົດໄລ້ ກົດແຊໃຫ້ແດ່ເດີ້. ຂອບໃຈຫຼາຍໆ.